ສະບາຍດີທຸກຄົນ ພວກເຮົາຈະພາມາປ່ຽນນ້ຳມັນເຄື່ອງ. ຈາກ ກ່ອນອື່ນຕ້ອງໃສ່ກະແຈ 17 ເດີ ກະແຈ 17 ແລ້ວກະຫັນໄປທາງເບື້ອງຊ້າຍ. ຫຼັງຈາກນັ້ນເຮົາຊອກກະຕຸກເປົ່າມາຕົງນ້ຳມັນເຄື່ອງເກົ່າ ຫຼື ນ້ຳມັນເຄື່ອງທີ່ມັນແຫ້ງຫັ້ນ ເຮົາເປັ່ງອອກໄວ້. ເຮົາຈະເອົາໄປໃສ່ຢ່າງອື່ນກໍໄດ້ ໃສ່ໂໝດ ໃສ່ໂສ້ ໄດ້ເບິດ. ແລ້ວຫຼັງຈາກນັ້ນເຮົາກໍມາຫັນນັອດ ຫັນຝາປິດເປີດບ່ອນໃສ່ນ້ຳມັນເຄື່ອງ. ຫຼັງຈາກນັ້ນເຮົາກໍໄປເປີດປ້ຳລົມ ເພື່ອເອົາລົມມັນມາເປົ່າເສດສະໜິມນ້ຳມັນເຄື່ອງອອກ. ມັນຈະມີເສດເຫຼັກ ເສດສະໜິມ ເສດຂີ້ເຫຍື້ອຢູ່ໃນ ເປົ່າອອກ. ແລະ ຫຼັງຈາກນັ້ນເຮົາກໍກະວ່ານ້ຳມັນເບິດແລ້ວ ເຮົາກໍມາປິດບ່ອນເຮົາປ່ອຍນ້ຳມັນເຄື່ອງອີກ. ເຮົາມາອັດໄວ້. ຫຼັງຈາກເຮົາອັດໄວ້ແລ້ວ ໂອ້ ມັນແໜ້ນແລ້ວ ກໍໃສ່ນ້ຳມັນເຄື່ອງ. ອັນນີ້ເຮົາໃສ່ດ້ວຍຕົນເອງກໍໄດ້ເດີ. ຖ້າທຸກຄົນເບິ່ງຄລິບນີ້ຈົບ ກໍຖືວ່າໃສ່ເອົາເອງກໍໄດ້ ຫຼືວ່າປ່ຽນຖ່າຍນ້ຳມັນເຄື່ອງດ້ວຍຕົນເອງໄດ້. ເຮົາຈະສະແຄງກະຕຸກກໍໄດ້ ສະແຄງກະຕຸກເຮັດສີລວງເປເຂົ້າໃສ່. ແລ້ວຫຼັງຈາກນັ້ນເຮົາກໍເອົານ້ຳມັນເຄື່ອງເກົ່າທີ່ເຮົາໃສ່ແລ້ວຫັ້ນເອົາໄວ້. ຫຼັງຈາກນັ້ນເຮົາກໍປິດບ່ອນເຮົາໃສ່ນ້ຳມັນ ປິດຝາແລ້ວ ເຮົາກໍອັດເອົາສີແໜ້ນໆໜ້ອຍໜຶ່ງໃຫ້ມັນຕຶງ ກໍຖືວ່າສຳເລັດ. ຂອບໃຈທຸກຄົນທີ່ຕິດຕາມ.